ມາອີກແລ້ວທ່ານຜູ້ຊົມເອີຍ ມາກິນເຝີແຊບເນາະ ເຝີຫວຽດນາມເນາະ ຢູ່ເມືອງເປີຍຫາຍເນາະ ແຂວງກວາງຊີເນາະ ປະເທດຈີນ ທ່ານຜູ້ຊົມ. ຮ້ານເຝີຮ້ານນີ້ແຊບຫຼາຍທ່ານຜູ້ຊົມເອີຍ ຮ້ານດັງ ຮ້ານທີໜຶ່ງ ຫຼືວ່າທີວັນນັ້ນເອງ ຫວຽດນາມເຝີເນາະ ພາສາຈີນເພິ່ນຫັ້ນນະເນາະ. ນີ້ແຫຼະເນາະ ມື້ນີ້ຂ້ອຍກໍສັ່ງໝີ່ເນາະ ຍໍຈືນ ແລ້ວກໍມີເຝີເນາະ. ເຝີຂ້ອຍນີ້ແມ່ນຊີ້ນລວກ ແລ້ວກໍຂາລາຍເນາະ ຕົ້ມເປື່ອຍຫັ້ນເນາະ ແຊບຫຼາຍທ່ານຜູ້ຊົມເອີຍ. ນ້ຳມັນນົວໆ ຊີ້ນນີ້ກໍຫວານໆເດ້. ອັນນີ້ກໍຍໍຈືນ ພີ່ນ້ອງເອີຍ ຈົນວ່າສັ່ງໄດ້ຈານທີສອງເນາະ ຄວາມວ່າແຊບຫັ້ນນະເນາະ. ໂອ້ຍ ກອບໆ ແຊບໆ ພີ່ນ້ອງເອີຍ. ຜູ້ໃດໄດ້ໄປໄດ້ມາກໍຢ່າລືມເດີ ຮ້ານທີໜຶ່ງເດີ ຢູ່ເມືອງເປີຍຫາຍເດີ ພີ່ນ້ອງເອີຍ. ຢູ່ເໝີຍຖວນກໍມີ ຫຼືວ່າຢູ່ນຳສຽວຫົງຊູກໍມີເນາະ ຊອກຫາເບິ່ງເດີ ແລ້ວມາກິນເດີ. ຮ້ານເພິ່ນກໍຊິເປັນປະມານນີ້ແຫຼະທ່ານຜູ້ຊົມເອີຍ. ລູກຄ້າເຂົ້າບໍ່ເຊົາເນາະ ແຂກໂຕນີ້ກໍຫາກໍໄປ ດຽວກໍມີຄົນມາອີກແຫຼະ. ບາງເທື່ອກໍຈົນໄດ້ຕໍ່ແຖວນັ່ງຖ້າ ມັນແຊບ ຂ້ອຍຖ້າ ຂ້ອຍບໍ່ຍອມໜີ ຂ້ອຍຖ້າກິນ ພີ່ນ້ອງເອີຍ. ຮ້ານແຊບ ຮ້ານດັງເນາະ ມີຮ້ານດຽວເທົ່ານັ້ນ ຮ້ານນ້ອຍ ແຕ່ວ່າລູກຄ້າແໜ້ນ ພີ່ນ້ອງເອີຍ.